ພີ່ນ້ອງເນາະ. ມາເບິ່ງນ້ຳໜອງສະນີ້ກ່ອນເນາະ ບໍ່ໄດ້ມາແຕ່ດົນ. ວ່າບໍ່ໄດ້ມາແຕ່ດົນພີ່ນ້ອງເອີຍ ອອກໄປແລ້ວນ້ອງຫຼ້າກໍໄດ້ເນາະ. ມາຢູ່ແຕ່ກໍບໍ່ໄດ້ຖ່າຍຄລິບບ່ອນນີ້ຈັກເທື່ອພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ມາພົບພໍ້ກັນໃນບັນຍາກາດຕອນແລງໆ ພີ່ນ້ອງເນາະ. ໂດຍມາພົບພໍ້ກັບທາງນ້ອງສາຍຫຼ້າອີກຄືເກົ່າຄືເດີມພີ່ນ້ອງເອີຍ. ເພີ່ມເຕີມໃນເນາະ ຕອນແລງນີ້ພີ່ນ້ອງເອີຍ ຊິເຂົ້າມາເບິ່ງເນາະ ບັນຍາກາດການເຮັດວຽກເຮັດງານພີ່ນ້ອງເອີຍ ຢູ່ທີ່ເຮືອນຊານລານແປ້ນຂອງທາງນ້ອງດາວເພິ່ນພີ່ນ້ອງເນາະ. ຄືວ່າຜູ້ຊ່ວຍເພິ່ນມາເຮັດງານຢູ່ນີ້ ເຕັມຢູ່ພີ່ນ້ອງເອີຍ ມາລຸກກົວຢູ່ເນາະ. ບໍ່ຈັກສຽງຕັດກະເບື້ອງ ບໍ່ຈັກສຽງຕອກກະໂຫຼພີ່ນ້ອງເອີຍ. ຊິເພິ່ນພາກັນຕິດກະໂຫຼຫ້ອງນ້ຳບໍ່ເນາະ ແລ້ວລະບໍ່ ຫຼືວ່າຈັ່ງໃດເດພີ່ນ້ອງເອີຍ. ສີຮົ້ວເພິ່ນແລ້ວຫຼືຍັງເນາະ? ຖືວ່າເສັດແລ້ວບໍ່? ເສັດຄັກແນ່ແລ້ວເນາະ ເບິ່ງນີ້ ຄືວ່າບໍ່ເຫັນຈະເພິ່ນທາແລ້ວພີ່ນ້ອງເອີຍ. ເບິ່ງໜ້າຊິແລ້ວແລ້ວລະ. ໄວ້ເນາະ ຫັນຊ້າຍແລຂວາມາບໍ່ເຫັນໃຜພີ່ນ້ອງ ເຫັນແຕ່ລົດ. ຈະເພິ່ນເມືອເບິດແລ້ວບໍ່ຈັກນີ້ເນາະ. ໂອ້ໂຕ ໂອ້ ເຂົ້າມາຮົ່ມກ່ອນພີ່ນ້ອງເອີຍ ເຫຼື້ອມຕາ. ໂຕ ມີຄົນຢູ່ບໍ່ເນາະ? ເຫັນແຕ່ໄຂປະຕູປະຕ່າງບາດນີ້ ບໍ່ເຫັນໃຜເລີຍພີ່ນ້ອງເອີຍ. ເອົ້າ ເຫັນແຕ່ເຈ້ຕິ່ງເພິ່ນ. ສະບາຍດີ. ປ້າລຸງ. ຈະເຮັດຫຍັງ? ເສື້ອກໍບໍ່ໃສ່. ໂອ້ ພີ່ນ້ອງເອີຍ ໃສ່ ໂອ້ ລົງສີໃໝ່ວ່າພີ່ນ້ອງເອີຍ. ລົງສີໃໝ່ ລົງສີໃໝ່ເນາະ. ມັນກໍຄັກແລ້ວແນວນີ້ເນາະ. ທາສີໃໝ່ພີ່ນ້ອງເອີຍ ເຮືອນນ້ອງດາວເພິ່ນ. ເຂົ້າຂອງອາດຊິຮົກເຕັມແດ່ ເຈົ້າເພິ່ນກຳລັງມາເຮັດວຽກເຮັດງານພີ່ນ້ອງເອີຍ. ໂອ້ ບ່ອນເຈົ້າເພິ່ນນັ່ງພັກເຊົາກໍໄດ້. ເຂົ້າມາບຸກແລ້ວໄດ໋ພີ່ນ້ອງ ບາດນີ້ເນາະ ມາບຸກຕະລຸຍເຮືອນແລ້ວໄດ໋ບາດນີ້. ສະບາຍດີນ້ອງດາວ. ໂອ້ຍ ບໍ່ເຫັນມາຢູ່ເນາະ ບຸກເຂົ້າມາຂ້າງໃນເລີຍແຫຼະ. ນີ້ເປັນຫ້ອງຄົວເພິ່ນພີ່ນ້ອງເອີຍ ບ່ອນວ່າເກັບເຄື່ອງເກັບຂອງເພິ່ນເນາະ. ເພິ່ນມີເບິດແບບຊີ້ກະເນາະ ບ່ອນໃສ່ເຄື່ອງວາງເຄື່ອງວາງຂອງພີ່ນ້ອງ. ຄືວ່າລະເຮືອນເພິ່ນມີຫຼາຍຫ້ອງພີ່ນ້ອງເນາະ. ໂອ້ຍ ນີ້ເຂົາເອົາເບິ່ງກ່ອນ ຫ້ອງນ້ຳເພິ່ນຕິດກະເບື້ອງແລ້ວລະບໍ່? ແລ້ວລະ. ໃສ່ເບິດສ້າງ ເຫັນແຕ່ຫົວປະໂລປະໂລບັດນີ້ເນາະ. ສ້າງສີຕານ. ໂອ້ ຕ້ອງໃຫ້ສີຕານ ແມ່ນບໍ່ ສີຕານນີ້? ໂອ້ ຕ້ອງເຮັດລີ້ກັນອີກອັນນີ້ເນາະ. ແມ່ນບໍ່ ລີ້ກັນນີ້ນະ? ສະບາຍດີອ້າຍສີຕານ. ສະບາຍດີ. ສະບາຍດີຊ່າງພຸດ. ໂອ້ ໂຕ ມີເຮັດກະເບື້ອງ ພາກັນຖູທາ ຖູທາຢູ່ນີ້ເນາະນີ້. ໂອ້ ໂຕ ຄືຊິຮ້ອນຄັກເນາະ. ຂະໜາດຂ້ອຍຢູ່ນອກຍັງຮ້ອນພໍແຮງລະ. ໂອ້ ຕິດຈົນອ້ອມເລີຍເນາະກະເບື້ອງນີ້. ງາມແລ້ວສ່ຳນີ້. ຍັງແຕ່ຜ້າມ່ານບັດ ຜ້າມ່ານ ຜ້າມ່ານກັ້ງ. ໃສ່ຫວ່າງນີ້ແຫຼະເນາະ. ແມ່ນ. ຄັກແລ້ວພີ່ນ້ອງ ຄັກແລ້ວ. ໂອ້ ງາມເນາະກະເບື້ອງເນາະ. ງາມເນາະ. ງາມເລີຍ. ຮ້ານຜູ້ສາວມາຫາ. ຮະ? ຮ້ານຜູ້ສາວມາຫາ. ໃສຊິຕານ? ໃສ ຜູ້ສາວນີ້ລະ ຜູ້ສາວອ້າຍຊິຕານບໍ່? ໃສ ເສັດ ອ້າຍຊິຕານໃຜເດ້? ອັນທີ່ໃຊ້ເມື່ອຄືນເດ້ເນາະ. ຄືນເດ້. ຜູ້ສາວອ້າຍຊິຕານບໍ່? ຄົນນະ. ໃຜ? ໃຜ? ແມ່ ບໍ່ຫາໃຊ້ໄດ້ຊາວມາຫາ. ໂອ້ ງາມເລີຍເນາະ. ຫຶ? ງາມເນາະ ຕາມຄຸນເຮັດ. ໂອ້ ຄັກໆ ບໍ່ໄດ້ຫຼັງກົກໆເກັກໆບໍ່? ຜ່ານຢູ່ບໍ່ ຊ່າງພຸດ? ທັງວ່າ ໜ້າຈະຜ່ານຢູ່. ເຈົ້າເປັນກຳມະກອນເນາະ. ແມ່ນ ບໍ່ຮູ້ແລ້ວເນາະ ບໍ່ຄືຄົນຕິດເນາະ. ບໍ່ຮູ້ແລ້ວ ບໍ່ຮູ້ແລ້ວ. ແມ່ນ. ມັນຍັງຄືວ່າໄປສົ່ງຈະໜ້ອຍກັນນີ້. ເປັນແທ້ເອົາໄປແລ້ວ. ພໍບໍ່ຢ່ານີ້? ອັນນີ້ນຳ ອັນນີ້ນຳ. ແມ່ນ ບໍ່ພໍ. ໄປເລີຍ ໄປເລີຍ ຄັກປານຫຍັງ. ຢາແນວສີຂາວເນາະ ຢາແນວ ງາມແລ້ວລາວ ເຂົ້າກັນລະຄັກ ສຸດຍອດອີ່ຫຼີ ຊ່າງພຸດນີ້ກໍເນາະ. ໂອ້ ບໍ່ທຳມະດາພີ່ນ້ອງເອີຍ. ຢ້ຽມ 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 ຢ້ຽມ. ກໍຢາແນວນະ. ຮະ? ຢາກໍຢາແນວນະ. ພໍເລີຍ. ຮະ? ຢາກໍຢາແນວນະ. ແຕ່ເທິງມັນເດ້ ທາລະ ຂອບມັນ ທາສີເອົາບໍ່? ຈະເອ ຍັງບໍ່ຊ່ວຍ ມາເອົາ ເອົາແລ້ວ ຈະໄດ້ໃຜນີ້? ເບິ່ງຂ້າງໃນ ເບິ່ງຂ້າງໃນ ຂ້າງໃນນີ້ ນີ້ ນີ້ ຍັງແຕ້ມໜ້າເພິ່ນນະ. ຍ່າງມາ ເພິ່ນຍ່າງເຂົ້າມາຫາ ເຊັດແນ່ ເສຍງອັນນີ້ນະ. ເອົາຫຍັງອ່ະ? ບໍ່ ນີ້ ວັນນັ້ນແຫຼະ ຢູ່ດີບໍ່ດີແລ້ວຢາກມາຫານ້າບ່າວ ຄັນລາວໃຊ້ງານ. ໂອ້ຍ ຊິຕາມກັນເນາະ. ໂອ້ ຫຼໍ່ນະເວີຍ ເຫື່ອແຕກເຫື່ອແຕນຮ້ອນ. ຢູ່ໃນຫ້ອງນ້ຳເນາະ. ຍັງນ້ຳກໍມີອາບໄປນຳແລ້ວແຫຼະ. ຫົດ ຍັງຢູ່ເດີທາງນີ້ນັ້ນແຫຼະນະ. ກໍໄດ້ວ່າອາບໄປນຳໂລດ. ເຈົ້າຄືວ່າເອົາສີເກັບເລີຍເພາະ ເທິງໆມັນຫະ. ເອົາ ຊ່ວຍຊ່າງພຸດກ່ອນ ຊ່າງພຸດນີ້ ຊ່າງພຸດກໍຈະບໍ່ປາກເນາະ ລາວເມື່ອຍ. ຊ່າງພຸດເມື່ອຍແຮງ. ມອຍລາຍເບິ່ງ ມອຍລາຍບໍ່? ຊ່າງພຸດກໍຈະບໍ່ປາກນະ ລາວເມື່ອຍ. ແຕ່ເກົ່າເລີຍ ແຕ່ເກົ່ານີ້ພໍແຕ່ຈີ້ກ້ອງເຂົ້າມານະ ໂອ້ຍ ຊິແຊວ ຮ້ອງເພງໃຫ້ຟັງເນາະ. ໂອ້ຍ ມື້ນີ້ມີດຈັດມື້ນີ້ ຖືກກັບບໍ່ປາກ. ໂອ້ຍ ເນາະ ຖືກບໍ່ປາກເນາະ. ລາວເມື່ອຍເນາະ ໃຫ້ປາກໄດ້ລາວວ່າ. ຄົນເມື່ອຍແຮງມາສະໝອງສະໝອງຢູ່ລະ ຊິໄລ່ຂ້ອຍເມືອແລ້ວຈັ່ງໃດກໍ. ໂອ້ຍ ບໍ່ໝໍຫຼາຍ. ຂ້ອຍເອົາຢູ່ໄລ່ສະສະເນາະ. ຮະ ຂອບມາຫຼາຍອາຍ. ອາຍຫຍັງເອີຍ? ອາຍໄງລະ? ຮະ ຮະ ຍັງ. ເອົ້າ ພີ່ນ້ອງເນາະ ນ້ອງດາວເນາະ ເປັນແນວໃດເຮີ້ຍ ຕົ້ມເປັດສູ່ກິນບໍ່? ເກີນແນ່ ໄປ ດີໃຈ. ໂອ້ ເອີ້ນຄັກເນາະ ຕົ້ມເປັດແທ້ເນາະ. ວ່າເພິ່ນໄດ້ຕູ້ໂລແລ້ວ ເພິ່ນຊິຕົ້ມເປັດບໍ່? ນ້ອງດາວເປັດມາແຕ່ໃສເດ້ເນາະ ເບິ່ງຄືນຄືວ່າແຫຼະ ບອກກັນແຫຼະເນາະ. ນ້ອງດາວລາວບໍ່ມີດອກເປັດວ່າ. ເອົາມາແຕ່ໃສເປັດນະ? ໂອ້ ຫຍອກຊື່ໆ ໂອ້ ຫຍອກຊື່ໆ. ໂອ້ ເຊັດຄັກໆດີເນາະ ອັນນີ້ ເອົາເຊັດໜ້າກັນນຳບໍ່? ເຊັດໄໝ ມັນຮ້ອນນະ ມັນຮ້ອນໃດ໋. ເຊັດແລ້ວກໍເຊັດໜ້າ ມັນໃຫ້ຊິຫຼໍ່ຊິຫຼາຍ. ມີແຕ່ຄວາມຫຼໍ່ເນາະ ມີແຕ່ຄວາມຫຼໍ່. ຄັກເນາະ ຊ່າງພຸດ ຖູຄັກດີເນາະ ຂອງເຮົາ. ໂອ້ຍ ພີ່ນ້ອງ ຈົນເຫຼື້ອມ ຄຳບໍ່ເຫຼື້ອມກໍບໍ່ຢ່າ. ປະໂທ້ ມີແຕ່ຄົນແບບເຫຼື້ອມແບບມາບເນາະ ມັນຮ້ອນ. ບໍ່ຕ້ອງລ້າງເດີ ບໍ່ລ້າງຂາເດ້. ຮະ? ບໍ່ຕ້ອງລ້າງຂາເດ້ ໄປຄິດນ້ຳໃສ່ຂາເດີ. ໃນການເຊັດລາວ ການເຊັດຍັງ ມັນຍັງບໍ່ແຫ້ງ. ຫາຕິດແລ້ວບໍ່ ຊ່າງພຸດ? ຫາແລ້ວມື້ນີ້ບໍ່? ແມ່ນ ຕິດທຸກຊອກກ່ອນ ແລ້ວປູເປັນຢາແນວເລີຍເນາະ. ແມ່ນ. ຄິດວ່າແລ້ວແຕ່ມື້ວານນີ້ບໍ່ໄດ້ເປັນຫຍັງ. ໄດ ຫາຕິດແລ້ວມື້ເຊົ້ານີ້. ນີ້ ອໍ ມັນຈະຫຼຸດມືເມື່ອຍແຮງນະນີ້. ໂອ້ ເຊັດບໍ່ທຳມະດາເນາະ. ໂອ້ ໄຄດອກ ຊ່າງພຸດລາວມີລູກນ້ອງຫຼາຍຢູ່ຊຸມື້ນີ້ເນາະ ສອງຄົນສາມຄົນ ແຕ່ເກົ່າລາວຜູ້ດຽວແທນແທນຢູ່ ເນາະ. ໂອ້ຍ ລາວມີລູກນ້ອງໄຄແນ່. ນ້ອງແລະຫັນມາພີ້. ໂອ້ ລູກນ້ອງກໍໄດ້ໄດ້ຊະ ຈອບເຈົ້ານາຍຢູ່ເນາະ. ໃຊ່ ສະບາຍດີຜູ້ຊ່ວຍ. ນີ້ ຜູ້ເສື້ອແດງຫັ້ນຕົງກາງ ເປັນໄງ ຜູ້ເສື້ອແດງກັນບໍ່? 4 ໂມງມາ. ໂອ້ຍ ຜູ້ເສື້ອແດງນີ້ເນາະ ເວັນໄປນະ ໄປຫາເມຍ ໄປຫາເມຍ ພະຍາຍາມເມື່ອຄືນເດີ. ຜູ້ເລີຍ ບໍ່ໄດ້ເດ້ເນາະ ລູກນ້ອງຈະນີ້. ເມືອແລ້ວເພິ່ນມາ. ອັນຕົວນີ້ກໍເຮັດມື້ຄືນນີ້. ເຈົ້າ ກົດໝາຍໄດ້ບໍ່? ບໍ່ຄືນດອກ. ໂອ້ ໂອ້ ເດ້ ຊາວມາຫາ ເອີ. ໂອ້ ໄອ້ຊິຕາຍັງເຂີນຢູ່ເນາະ ໄອ້ຊິຕາຍັງເຂີນຢູ່. ຊ່ອຍ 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 ຊ່ອຍເດ້. ເອົາແລ້ວ ເຈົ້າວ່າຊິຕີກັນແລ້ວ. ບໍ່ພໍ ເອົາແລ້ວ ອ້າຍກ້ອງ. ເອີ ໝໍລາຍ ໝໍລາຍ ອອກໄປຂ້າງນອກກ່ອນພີ່ນ້ອງເອີຍ ໃຫ້ເຈົ້າເພິ່ນເຮັດວຽກກ່ອນ. ແລ້ວບອກມາ ໄປເລາະເບິ່ງຂ້າງນອກກ່ອນ. ອອກໄປກໍໄດ້ ມັນໜາວເລີຍ. ໜາວບໍ່? ໂອ້ຍ ໜາວ ຊົງຊິໜາວແຮງອີ່ຫຼີເນາະ ຈົນປຽກແລ້ວວ່າ. ແນວໃດ? ອີຫຍັງ? ຕຽງຫວາ? ຕຽງໃຜ? ຕຽງນ້ອງດາວ. ອໍ ຕຽງນ້ອງດາວບໍ່? ເພິ່ນຍັງບໍ່ໄດ້ມາບໍ່? ແມ່ນ ຍັງໝົດສາມ. ເພິ່ນເອົາໄປຈັກອັນມື້ນະ? ສາມ. ສາມບໍ່? ແມ່ນ. ມື້ອັນບຸນເຮືອນນ້ອງໝາຍເນາະ. ຕຽງມີສາມອັນ. ແມ່ນ. ແລ້ວກໍໃຫ້ໝາຍໜຶ່ງ. ຍັງສອງໝາຍເນາະ. ຍັງສອງ. ຍັງສອງ. ຕຽງທີ່ວ່າເຮົາເອົາໄປມື້ອັນຈັດງານມື້ນັ້ນລະຫວາ? ແມ່ນ. ຈັດງານໃນເຮືອນນ້ອງໝາຍເນາະ ອັນເຮັດບຸນມື້ນັ້ນແຫຼະພີ່ນ້ອງ. ເອົາ ນ້ອງຫຼ້າ ຄິດວ່າເຂົ້ານ້ອງຈ້ອຍຫາມາມ່າແຫຼະ. ຍັງ. ຍັງຢູ່. ເອີ ຂ້ອຍຫາ. ໂອ້ຍ ແບກມາເນາະ. ຫາຢູ່ໃສກໍບໍ່ເຫັນ. ນັ້ນລະຖາມນ້ອງດາວ. ຢູ່ໃສຊະບາດນີ້? ພຸ້ນ ຢູ່ເຮືອນຂ້ອຍພຸ້ນ ພຸ້ນ ທາງພຸ້ນ ໃກ້ເຮືອນຖ້ວຍທອງຫະ ອັນໜຶ່ງ. ໄປຫາແລ້ວ. ເປີດໃຫ້ ຍາກ ຍາກ ຍາກນະ ຍາກ ບໍ່ມັກອັນນີ້ກໍຜ່ານນະ ມາພຸ້ນ. ໄປລະ ອັນນີ້ຂາຍໃຫ້. ລົງແລ້ວລະບໍ່ໂຕນີ້? ຍັງ. ຮະ? ແຕ່ໂຕນີ້ນີ້ ໂຕແລ້ວ. ເອົາ ເບິ່ງຄືເຫຼື້ອມໆ ຍັງບໍ່ແລ້ວ. ນີ້ ໂຕແລ້ວ. ເອີ ໂຕແລ້ວໂຕນີ້ບໍ່? ເຫຼື້ອມຈົນດຳເນາະ ເບິ່ງດູ. ແມ່ນ. ເບິ່ງໜ້ອຍໜຶ່ງ. ເອີ ແບບນີ້ເນາະ ແລ້ວເນາະ. ແມ່ນ. ອັນນີ້ ເປີດໃຫ້ແມ່ທຳ. ຄອນຕີໄດ້ເປີດ ຄອນຕີເປີດ ມັນ ໄດ້ກະຢາກໃຫ້ເປີດ ຄອນຕີ. ຮຽບຮ້ອຍພີ່ນ້ອງເອີຍ. ສ້າງໂລດນີ້ເນາະ ເຮັດນ້ຳອາບນ້ຳເລີຍ ມັນຮ້ອນແລ້ວ. ສີທົນໄດ້ເດ້ນີ້ເນາະລະ. ຫື? ສີທົນໄດ້. ໂອ້ ຍັງບໍ່ທັນທາຂ້າງນີ້ເນາະ. ແມ່ນ. ກຳລັງຊິເລີ່ມທາ. ລອກຄັກແນ່ ຈະບໍ່ມີຈັກອັນ. ລອກຄັກລອກແນ່ດີເນາະ. ເຫັນແຕ່ໄມ້ຫຼອນໆ. ໄມ້ແກ່ນຫຼອນ. ງາມໄດ໋ ສີນີ້ ສີທາງນອກເຫັນບໍ່ ເນາະ. ໄປເຄີຍ ໄປເວີຍ ແລ້ວບໍ່ມີຜູ້ໃດອີກ. ງາມເນາະ ແບບນີ້ກໍເນາະ ບໍ່ທາກໍຢ່າດາວເອີຍ. ຢ່າຊະ ແຮງດີແລ້ວ ພໍຄິວຢູ່ ຜູ້ຊ່ວຍແຮງຄິວຢູ່ເນາະ. ໄປໄດ້ກິນ ໂອ້ ເປັນຂີ້ຄ້ານເນາະ ແຕ່ເຈົ້າແທ້ວ່າ ບໍ່ທາແນວໃດ ແມ່ເພິ່ນຊື້ໃຫ້ວ່າຢ່າງດີ. ໄປໃສລະບາດ ແລ້ວຮຽບຮ້ອຍ. ຫຍັງ? ຫຶ? ເຮືອນເຈົ້າບໍ່? ແລ້ວແຕ່ວານຢູ່ພຸ້ນສາ. ໂອ້ ເກັ່ງໆ. ລາວເດ້ໄປຊ່ອຍ ໄປຊ່ອຍຢູ່. ມື້ນີ້ນະເຮືອນທອງບໍ່? ຫອມຊາຍໄວ້ມື້ນີ້ ຫອມໄວ້. ໂອ້ ໝື່ນເບິດມື້ ໂບກໄດ້ໝື່ນ. ໝື່ນພຸ້ນເນາະເພິ່ນ. ມື້ນີ້ຫອມຊາຍໄວ້ເບິດມື້ ພໍດີເບິດຊາຍກໍໄດ້. ເຮືອນພູທອງສູງກວ່າເຮືອນລາວຢູ່ສູງເນາະ. ເສົານະສ່ຳກັນ ຄວາມສູງນະສ່ຳກັນ ແຕ່ເຮືອນພູທອງລະເປັນຊົງງາມເດ້ ເນາະ. ມັນງາມເບິດຕັ້ງແຕ່ແຜ່ນສັງກະສີແລ້ວ ກັບແຜ່ນໂຊລາ ແຜ່ນໂຊລາມັນກໍຄັກງາມ. ສີຫນ້າງາມເນາະ. ສີຫນ້າ ສີຫນ້າ. ເຮືອນເຈົ້າໄດ້ ເຈົ້າສີຫຍັງ ຄືສົມມຸດໄດ້ ແລ້ວແຕ່ຜູ້ໃຫຍ່ເພິ່ນຊື້ໃຫ້. ເອົາສີເຫຼືອງໃຫ້ຜູ້ຊາຍ. ເອົາສີເຫຼືອງ ບໍ່ແຮງເນາະ. ໂອ້ຍ ເຮືອນຜູ້ຊາຍ ແມ່ຜູ້ຊ່ວຍຈັກຄືວັດເດີ ສົ່ງວັດແລ້ວເນາະ. ບໍ່ແມ່ນແລ້ວຕິ ໃດກໍໄດ້ ສີຫຍັງກໍເອົາ. ສີຊົມພູເນາະ. ເອົາໃຫ້ເອົາສີເຫຼືອງໃຫ້ເຮົາ. ໄດ້ໄປແລ້ວເດ້ນີ້ ໄຂ່ແລ້ວບໍ່ຕົວນີ້? ໄຂ່ແລ້ວ ກໍຄືບໍ່ຍູ້ອອກມາຊະ ມັນລົງອີກອະ ນີ້ ເອົາເດີ ໂຢ ໄດ້ຍັງບໍ່ຊ່ວຍກິນທ່ຽງນີ້ ຕອນທ່ຽງນີ້? ຕົ້ມ ຕີນໄກ່ ຕີນໄກ່ ຕົ້ມໄກ່ ຕີນ ຕີນໄກ່ ຄັນພາສາໄທເອີ້ນວ່າເທົ້າ ມາ ມາ ກິນເທົ້າອີກ ມາຫຍັງ? ຈັບແດ່ ຂຶ້ນກ່ອນ ເຈົ້າກໍຈະຕົວະຂ້ອຍຈັບບ່ອນມີສີຫຼາຍ ເຈົ້າກໍໄດ້ເນາະ ກໍເຕັມມືຂ້ອຍລະ ເອົ້າ ໂອ້ຍເນາະ ມາ ຈັບໄປກ່ອນ ໄດ້ເດີ ໂອ້ ນ້ຳໜັກເຈົ້າກໍບໍ່ເບົາເນາະ ຢຽບກະຖາງນີ້ບໍ່ລຸເສີຍ ຢຽບຂອບເດ້ ແມ່ນຢຽບຢູ່ເນາະ ຢຽບເບິ່ງເຈົ້າ ອັນນັ້ນມັນຊິວ່າບໍ່ລຸ ຢ້ານຫົວປອນປະລໍຢູ່ເນາະ. ເອົາ ເອົາ ຕັ້ງໃຈຖ້າ ຕັ້ງໃຈເຮັດວຽກ ກໍຊິແລ້ວລະ ອົດເອົາ ພີ່ນ້ອງເອີຍ ແລ້ວແຕ່ກໍລຸຍເຮືອນເຈົ້າຂອງບັດນີ້ ເຮືອນເຈົ້າໄດ້ໃສຜູ້ຊ່ວຍ? ຍັງ ຮະ? ຍັງ ມິດຊິມີຢູ່ບໍ່? ແມ່ນ ຍັງບໍ່ໄດ້ມີຫຍັງເຂົ້າມາເພີ່ມເຕີມເລີຍ ຂັ້ນຕອນແລກເຂົ້າມາຢາກໄດ້ກໍຄືມີແຕ່ເລື່ອງດິນນັ້ນແຫຼະເນາະ ເທຄານຮຽບຮ້ອຍບັດນີ້ເນາະ ເສັດແລ້ວພີ່ນ້ອງ ຮຽບຮ້ອຍແລ້ວ ເທຄານ ຮຽບຮ້ອຍ ແລ້ວກໍມຸງ ເຫຼືອເຂົ້າດິນເນາະ ໂອ້ຍ ຍັງຫຼາຍຢ່າງພີ່ນ້ອງ ເພື່ອມັນຊິໄດ້ເຮືອນເປັນຫຼັງ ບໍ່ໄດ້ງ່າຍ ຊຽນເຕື່ອຍເຮົາ ຄິດວ່າເພິ່ນເອົາຂຶ້ນໄມ້ກໍຍັງເນາະ ຍັງບໍ່ໄດ້ເອົາຂຶ້ນ ຍັງບໍ່ມີເຫຼັກຕະປູ ອໍ ຖ້າຕະປູຢູ່ ນ້ອງດາວເດ້ ຕອນແລງໄດ້ຫຍັງກິນຕອນແລງນີ້? ຮະ? ບໍ່ມີ ຕົ້ມໝີ່ເນາະ ແນວມັນແຊບ ປາກະປ໋ອງໄຂ່ ອາຫານແຊບ ແລ້ວກໍປາທູ ປາທູ ປາທູກໍຕ້ອງທອດ ບໍ່ທອດກໍຈີ່ ຈີ່ປາທູ ຄູ່ມື້ເລີຍເນາະ ກິນຜັກດູນ້ອງດາວ ເຈົ້າກໍບໍ່ລອງກິນຜັກເບິ່ງ ຜັກກໍບໍ່ກິນນ້ອງດາວ ເຈົ້າກໍບໍ່ລອງກິນເບິ່ງແດ່ເນາະ ຖາມແທ້ໆ ເວລາກິນແລ້ວມັນເປັນແນວໃດ? ຂິວ ລາວບໍ່ໄດ້ກິນຜັກໃດ ເອົາດີ ຜັກອີ່ຫຍັງກໍບໍ່ໄດ້ກິນໃດ ຄົນເກັ່ງເລີຍ ລາວບໍ່ກິນໃດ ບຳລຸງສາຍຕານະ ຜັກກອກ ຜັກກາດ ຜັກກະຫຼ່ຳອີ່ຫຍັງ ໂອ້ຍ ບໍ່ໄດ້ກິນ ສາຍຕາເຮົາດີແລ້ວ ເອົາເລີຍ ໄປຍັງທາງພຸ້ນ ລາວໄປຫາເກັບຊັ້ນນັ້ນນະ ເອົາເກັບແປງ ວ່າຍັງໝົດ ເປັນຕາຢ້ານແທ້ນີ້ ໂອ້ ຮະ ກໍຄິດວ່າເພິ່ນຫາເກັບອີ່ຫຍັງເດ້ພີ່ນ້ອງ ເອົາເລີຍ ໄປຍັງຊັ້ນພຸ້ນ ລາວເມົາໄປຍັງ ໄປຫາເກັບກະໂປະກະປ໋ອງນະຫວານ ເມົາແດດບໍ່ ເມົາແດດຫຼືເມົາໄປຫຍັງ ເອົາຄອດເຄ່ຍ ຄອດເຄ່ຍຢູ່ ເບິ່ງໃຫ້ເຮັດໃຫ້ມັນອ່ອນ ຖ້າຊິບອກໃຫ້ເຈົ້າຄົບຫຍ້ຳໂລດ ຫຍ້ຳ ມັນໄມ່ໃຊ່ເທຣນເນີ ເທຣນເນີ ໂອ້ຍ ໂອ້ຍ ມັນແຂງ ມັນຊິໄປອອກ ຮະ ອອກ ອອກ ບໍ່ ໄມ່ໃຊ່ ບອກບໍ່ ລອງ ໝົດແຫຼະ ເທຣນເນີໝົດແລ້ວ ມັນກໍບອກແລ້ວເນາະ ແນວໃດກໍບອກ ຈຸ່ມແລ້ວກໍຄ່ອຍເຊັດ ເຊັດໄປ ໄດ້ແລ້ວ ເອົາໄວ້ເອົາແຂ້ວກົບເອົາ ຄືດີເນາະ ເອົາໄປຊະ ໄດ້ຢູ່ ໄດ້ຢູ່ ຄືດີເນາະ ເວລາເນາະ ເອົາ ພີ່ນ້ອງເອີຍ ໂອເຄ ຫຍັງອີກ ເອົາ ທັງຊິມາທ້າຂ້ອຍລະບາດນີ້ ໂອ້ຍ ເອົາ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ເນາະ ນ້ອງຫຼ້າຊິຂໍຕົວລາໄປກ່ອນນະບັດນີ້ ໄປພໍ້ກັນຄລິບຕໍ່ໄປ ພີ່ນ້ອງເອີຍເນາະ ເອົາ ສຳລັບຄລິບນີ້ຊິຂໍກ່າວຄຳວ່າສະບາຍດີ ພີ່ນ້ອງ ບາຍບາຍ.